ພໍ່ຂ້ອຍແດ່ ພໍ່ຂ້ອຍບໍ່ສະບາຍ. ໂອ້ຍ ຫາຍໃຈຟືດແລ້ວທ່ານໝໍເອີຍ ຊ່ວຍແດ່ດູ. ໂອ້ຍ ເປັນຫຍັງເລີ ເລົ່າໃຫ້ທ່ານໝໍຟັງເບິ່ງດູ ອາການທີ່ວ່າມາຫາທ່ານໝໍນີ້ນະ. ຂ້ອຍຊິເວົ້າໃຫ້ຟັງເນາະ ອາການຂອງຂ້ອຍນີ້ນະທ່ານໝໍເອີຍ ຂ້ອຍໄອໄດ້ເປັນທິດປາຍແລ້ວ. ໄອ ຫາຍໃຈຟືດ ໄອເຈັບແໜ້ນໜ້າເອິກນີ້ ລະມີຂີ້ເທີນປົນເລືອດອອກມາ ນອນກາງຄືນລະມີເຫື່ອອອກ ນ້ຳໜັກລະຫຼຸດລົງທ່ານໝໍເອີຍ. ຈັກເປັນຫຍັງເລີຍ ດຽວນີ້ມັນຫາຍໃຈຟືດ ກາງຄືນກະນອນມີເຫື່ອອອກ ມີຂີ້ກະເທີນປົນເລືອດຢູ່. ເປັນເຫິງແລ້ວຫວາ? ໂອ້ ແຕ່ໄອມື້ນີ້ກະທິດປາຍແລ້ວໄດ໋ທ່ານໝໍເອີຍ. ແລ້ວຄົນຢູ່ເຮືອນເດ ບໍ່ທັນມີ ເຄີຍມີປະຫວັດໄອຜ່ານມາບໍ່? ມີລູກຜູ້ໜຶ່ງຫັ້ນ ລູກຜູ້ໜຶ່ງກະຍັງເປັນຫວັດຢູ່ ດຽວນີ້ເປັນຫວັດໄອນະ ກະໄດ້ສອງສາມມື້ນີ້ລະ. ອັນແນວນີ້ເດີທ່ານເດີ. ໂດຍໆ ພໍ່ລຸງເອີຍ ເຈົ້າ ຕາມທີ່ເຈົ້າເລົ່າອາການໃຫ້ຂ້ອຍຟັງມາໝົດນີ້ ຖືວ່າແມ່ນເຂົ້າຂ່າຍວ່າເປັນພະຍາດວັນນະໂລກ ຫຼືວ່າເຮົາເອີ້ນກັນຢູ່ພາສາບ້ານນອກວ່າພະຍາດປອດແຫ້ງ. ໂດຍໆ ທີ່ວ່າໄອຊຳເຮືອນນີ້ຫັ້ນນະເນາະ. ແຕ່ວ່າລາຍລະອຽດແມ່ນແນວນີ້ເດີ ພໍ່ລຸງຮູ້ແລ້ວບໍ່? ປັດຈຸບັນນີ້ຖືວ່າໂຮງໝໍເມືອງວຽງທອງເຈົ້າເຮົາຫັ້ນນະ ແລ້ວກະໂຮງໝໍນ້ອຍແຕ່ລະເຂດຫັ້ນນະ ເພິ່ນໄດ້ລົງຫາປະຊາຊົນເພື່ອຄົ້ນຫາຜູ້ທີ່ວ່າມີອາການຄືພໍ່ລຸງນີ້. ໂອ້ ເຖິງໄອ ເຖິງມີກະເທີ ໄອຊຳເຮືອ ຈ່ອຍເຫຼືອງແບບນີ້ຫັ້ນແຫຼະ. ໂດຍໆ ແລ້ວເອົາຂີ້ກະເທີໃຫ້ເພິ່ນ. ໂອ້ ເພິ່ນຈະເອົາມາກວດຢູ່ເມືອງ. ໂດຍ ຄັນພົບເຊື້ອແລ້ວ ພົບເຊື້ອວ່າເປັນປອດແຫ້ງ ວັນນະໂລກຫັ້ນນະ. ເຈົ້າໆ ແລ້ວເພິ່ນຈະມີຢາຂອງໂຄງການ ປິ່ນປົວຟຣີ. ໂອ້ ເອົາໃຫ້ກິນ ມັນຈັ່ງດີ ມັນຈັ່ງເຊົາ. ໂດຍໆ ຕ້ອງໄດ້ປິ່ນປົວອັນນີ້ ເພາະວ່າເຮົາຈະຢ້ານໄດ໋ເນາະ ຄັນວ່າເປັນຜູ້ດຽວນີ້ມັນບໍ່ແມ່ນເນາະ ຫັ້ນໃດ໋ ມັນຈະລາມເຊີລູກເຊີເມຍ ເຊີຄອບເຊີຄົວ ເຊີພີ່ເຊີນ້ອງ. ແມ່ນຂອງທ່ານໝໍ. ເອີ ໂດຍໆ ຢູ່ອັນຮ້ານທ່ານໝໍນີ້ບໍ່ມີເນາະ ຢາປົວໄອປົວອັນນີ້ເນາະ? ບໍ່ມີ ບໍ່ມີ ອັນນີ້ຕ້ອງແມ່ນຢາໂຄງການສະເພາະປິ່ນປົວ ແລ້ວຈັ່ງດີ ໄດ້ກວດກ່ອນ. ໂອ້ ມີແຕ່ມື້ນີ້ຂ້ອຍຊິວາງຢາອັນແກ້ໄອໃຫ້ເດັກນ້ອຍ ແຕ່ວ່າມື້ອື່ນມື້ຮືແລ້ວ ວັນຈັນນີ້ລະ ໃຫ້ເຈົ້າໄປຫາໂຮງໝໍເມືອງ ຫຼືວ່າໂຮງໝໍນ້ອຍ ເພື່ອໃຫ້ອັນທ່ານໝໍຢູ່ໂຮງໝໍຫັ້ນ ເອົາຂີ້ກະເທີໄປກວດ. ໂດຍໆ ຄັນແມ່ນວັນນະໂລກລະກິນຢາເທື່ອລະເຊົາເດ້. ໂດຍໆ ຍິນບໍ່? ພາພໍ່ໄປກວດຫັ້ນເດີ ມື້ອື່ນ. ເຫັນບໍ່ພໍ່? ລູກອວນມາກວດຫາໝໍ ເລີນກະບໍ່ມາ ເອງບໍ່ຢາກມາ. ໂອ້ ລູກເອີຍ ມັນຊິກະຈິດຈະໝົດຄອບໝົດຄົວ. ນັ້ນນີ້ເດີພໍ່ລຸງເດີເນາະ ໃນໄລຍະທີ່ວ່າບໍ່ທັນໄດ້ກວດ ຫຼືວ່າລໍຖ້າຜົນກວດນີ້ ພໍ່ລຸງເມືອເຮືອນນັ້ນນະເນາະ ໃຫ້ພະຍາຍາມໃສ່ມັດເນາະ ເຂົາຈະເອົາມັດໃຫ້ເຈົ້າ ໃສ່ມັດແບບນີ້ຫັ້ນນະ. ໂດຍໆ ແລ້ວກະເວລາໄອເວລາຈາມ ຫຼືຕ່າງໆ ໃຫ້ຫຼີກລ່ຽງຈາກຜູ້ອື່ນ ບໍ່ໃຫ້ຢູ່ໃກ້ ທຸ່ມຂີ້ກະເທີ ໃຫ້ທຸ່ມເປັນບ່ອນ ແລ້ວໄປຈູດໄປຝັງ. ໂດຍ ເພາະວ່າອາການຂອງພໍ່ລຸງເວົ້າ ມັນເປັນພະຍາດປອດແຫ້ງ ມັນຕິດຕໍ່ໄດ້ອັນນີ້ເດີ. ໂດຍໆ ໃຫ້ມັນຮັກສາໃຫ້ຄອບໃຫ້ຄົວ ໃຫ້ຜູ້ອື່ນຢູ່ໃນບ້ານຫັ້ນ. ຫຼັງຈາກເຮົາກິນຢາແລ້ວ ແລ້ວຈັ່ງຮັກສາໄປເດີ. ໄລຍະນີ້ແມ່ນຖືວ່າໄດ້ຮັກສາຕົວເອງກ່ອນ ບໍ່ຢາກໃຫ້ໄປກໍບໍ່ຢາກໃຫ້ໄປບ່ອນຊຸມຊົນ ແລ້ວຢ້ານຕິດຜູ້ອື່ນ ເອົາເບິ່ງຊະເດີ. ໂດຍໆ ເອົາ ນັ້ນລະ ສົມຄວນ. ຫາຍໃຈຟືດແລ້ວທ່ານໝໍ ແມ່ເຄື່ອງຂ້ອຍນີ້ກໍຈົນວ່າລວມບຶງລຸງບຶງແລງເລີຍ. ນ້ຳໜັກກໍລົງຫຼາຍ ເດີ ນັ້ນລະເດີ. ມີແຕ່ວ່າພາເອົາພໍ່ນີ້ໄປປົວເດີ. ໂດຍໆ ຂອບໃຈຫຼາຍໆທ່ານໝໍ. ເອົາ ຂອບໃຈ ຂອບໃຈ. ໄປເມືອລູກ.